ຫາໜອງບຶກ. ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງສີໂຄດຕະບອງ ນຳໂດຍທ່ານ ແສງສຸລິຍັນ ສິລິໂພຄາ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ທັງເປັນຫົວໜ້າຄະນະ ໄດ້ສົມທົບກັບບັນດາອົງການປົກຄອງບ້ານ, ກຸ່ມ ປກສ ບ້ານ ໄດ້ລົງແກ້ໄຂຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ຢູ່ເສັ້ນທາງຕັດໃໝ່ບ້ານໜອງບົວທອງ ຫາໜອງບຶກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນວັນທີ 25 ພຶດສະພາ 2026 ເພື່ອສ້າງຄວາມສະອາດຈົບງາມ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ເຊິ່ງໃນການລົງຄັ້ງນີ້ແມ່ນຈະໄດ້ລົງເຮັດບົດບັນທຶກກ່າວເຕືອນຕໍ່ຜູ້ທີ່ລະເມີດໃນການຕິດຕັ້ງປ້າຍບໍ່ຖືກຕາມລະບຽບ, ການຕັ້ງປ້າຍ ແລະ ການວາງເຄື່ອງຂາຍຊະຊາຍ, ກີດຂວາງກວມເອົາເຂດສະຫງວນທາງ, ການຖິ້ມຂີ້ເຫຍື້ອ, ສິ່ງເສດເຫຼືອໃນການກໍ່ສ້າງ, ເຮັດໃຫ້ເກີດຄວາມເປິເປື້ອນບໍ່ຈົບງາມ. ພາຍຫຼັງການລົງເຮັດບົດບັນທຶກກ່າວເຕືອນແລ້ວ, ຫາກພົບເຫັນອີກຈະໄດ້ປະຕິບັດຕາມລະບຽບ ແລະ ປັບໃໝ. ຊັ້ນມື້ນີ້ພວກເຮົາກະພ້ອມດ້ວຍທີມງານຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍພາຍໃນເມືອງສີໂຄດຕະບອງ ໄດ້ມາແກ້ໄຂບັນຫາການວາງເຄື່ອງຊະຊາຍເນາະ ເປັນຕົ້ນແມ່ນບັນດາປ້າຍໂຄສະນາ ແລະ ອຸປະກອນກົນຈັກຕ່າງໆ ທີ່ບັນດາຫ້າງຮ້ານຢູ່ລຽບຕາມເສັ້ນທາງໜອງບຶກ ໜອງບົວທອງນີ້ ຖືວ່າກະຍັງພົບເຫັນຫຼາຍໆພາກສ່ວນ ຫຼາຍໆຜູ້ປະກອບການ ໄດ້ມີການລະເມີດກ່ຽວກັບການວາງສິ່ງກີດຂວາງຢູ່ຕາມເສັ້ນທາງ. ໃນເມື່ອປະຊາຊົນກາຍໄປກາຍມາ ອາດຈະພົບເຫັນເນາະ ຢູ່ເສັ້ນທາງດັ່ງກ່າວ ດຽວນີ້ກໍໄດ້ມີການພັດທະນາຄ່ອນຂ້າງຈະຫຼາຍ. ສະນັ້ນ ບັນຫາທີ່ຕາມມາຕິດພັນກັບການພັດທະນາ ກໍແມ່ນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ, ໂດຍສະເພາະເສັ້ນທາງດັ່ງກ່າວນີ້ ກໍຖືວ່າເປັນຜູ້ປະກອບການທຸລະກິດຈາກທາງຕ່າງປະເທດເນາະ ຄ່ອນຂ້າງຫຼາຍ ແລ້ວກໍມີທັງຄົນລາວກໍມີເນາະ. ເພາະສະນັ້ນ ບັນດາການຈັດຕັ້ງລະບຽບການຕ່າງໆ ຖືວ່າກໍຍັງບໍ່ທັນເຂົ້າສູ່ລະບຽບໄດ້ດີເທົ່າທີ່ຄວນ. ສະນັ້ນ ກຳມະການຂອງພວກເຮົາມື້ນີ້ກໍໄດ້ມາລົງສົມທົບກັບ ໂດຍສະເພາະກໍແມ່ນບັນດາຫ້ອງການ ຍທຂ, ຫ້ອງການ ຄບຕ ແລະ ກະອົງການປົກຄອງບ້ານ ລວມເຖິງ ປກສ ກຸ່ມ ໄດ້ສົມທົບກັນລົງມາ ແລະ ຫ້ອງການຖະແຫຼງຂ່າວວັດທະນະທຳຂອງເມືອງ ເພື່ອມາແກ້ໄຂ. ຈຸດປະສົງຂອງມື້ນີ້ກໍແມ່ນ ຫຼັກໆ ເຮົາຊິໄດ້ມາເຮັດການບົດບັນທຶກຮ່ວມ ແລະ ການແຈ້ງເຕືອນກ່ອນ. ຄັນຖ້າຫາກວ່າຍັງມີບັນດາພາກສ່ວນຕ່າງໆ ທີ່ຍັງບໍ່ທັນຈັດຕັ້ງປະຕິບັດຕາມການແຈ້ງເຕືອນໃນຄັ້ງນີ້ ໂດຍສະເພາະກໍແມ່ນບົດບັນທຶກທີ່ວ່າເຮົາຈະໄດ້ເຮັດຮ່ວມກັບຜູ້ປະກອບການນີ້ ຄັນຖ້າຫາກວ່າໃນຄັ້ງໜ້າເນາະ ຍັງບໍ່ໄດ້ຮັບການແກ້ໄຂ ພວກເຮົາກໍຈະໄດ້ມີການສືບຕໍ່ລົງມາແກ້ໄຂຕື່ມ ໂດຍກໍຊິໄດ້ຖືການຈັດຕັ້ງປະຕິບັດລະບຽບເປັນຫຼັກເນາະ ເປັນຕົ້ນກໍແມ່ນການຍົກຍ້າຍສິ່ງກີດຂວາງ ຫຼືວ່າອາດຈະມີການສຶກສາອົບຮົມ ແລະ ຕິດພັນກັນນັ້ນອາດຈະມີການປັບໃໝຕາມລະບຽບການທີ່ທາງຂັ້ນເທິງໄດ້ວາງອອກຫັ້ນເນາະ. ຄັນຊັ້ນ ເພື່ອຄວາມເປັນລະບຽບຮຽບຮ້ອຍຢູ່ພາຍໃນສັງຄົມຂອງພວກເຮົາ ກໍໂດຍສະເພາະພາຍໃນເສັ້ນທາງສາຍຫຼັກຂອງເມືອງ ຈຶ່ງຮຽກຮ້ອງພໍ່ແມ່ປະຊາຊົນຜູ້ປະກອບການທັງໝົດເນາະ ພາຍໃນທົ່ວເມືອງນີ້ ກໍຢາກໃຫ້ເອົາໃຈໃສ່ໃນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ເປັນຕົ້ນແມ່ນການວາງສິ່ງກີດຂວາງຕ່າງໆ ບໍ່ວ່າຈະເປັນປ້າຍໂຄສະນາ ຫຼືວ່າການຈອດຍານພາຫະນະທີ່ບໍ່ຖືກຕ້ອງຕາມລະບຽບ ຢູ່ບົນທາງຟຸດບາດ, ທາງຄົນຍ່າງ ຫຼື ເສັ້ນທາງຕ່າງໆ ທີ່ມີການສັນຈອນແອອັດ ເປັນຕົ້ນແມ່ນບັນດາຕິດພັນກັບຕະຫຼາດເນາະ ຫຼືວ່າຮ້ານຄ້າຂາຍຕ່າງໆ ຢູ່ພາຍໃນເມືອງ ກໍໃຫ້ບັນດາພໍ່ແມ່ພີ່ນ້ອງເອົາໃຈໃສ່ຊ່ວຍ ແລະ ອີກອັນໜຶ່ງຕິດພັນກັບການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍນີ້ ມັນກໍຕິດພັນກັບເສັ້ນທາງໜອງບຶກ ໜອງບົວທອງ ກໍມີບັນຫາການຖິ້ມຂີ້ເຫຍື້ອຊະຊາຍ. ອັນນີ້ກໍຢາກໃຫ້ພໍ່ແມ່ປະຊາຊົນຜູ້ທີ່ເດີນທາງກາຍໄປກາຍມາ ກໍຊ່ວຍເປັນຫູເປັນຕາຊ່ວຍກັນເນາະ. ຄັນຖ້າຫາກວ່າພົບເຫັນ ກໍຊ່ວຍແຈ້ງໃຫ້ທາງອຳນາດການປົກຄອງບ້ານ ຫຼືວ່າອົງການປົກຄອງເມືອງເນາະ ບໍ່ວ່າຈະເປັນການຖ່າຍຮູບ ຫຼືວ່າວິດີໂອບຸກຄົນທີ່ວ່າມາຖິ້ມໃຫ້ເຫັນປ້າຍຄັກແນ່ເນາະ. ເພາະສະນັ້ນ ຄັນຖ້າຫາກວ່າເຮົາຊ່ວຍກັນຄົນລະເລັກລະໜ້ອຍ ຂ້າພະເຈົ້າເຊື່ອວ່າບັນຫາດັ່ງກ່າວກໍຈະຄ່ອຍໆດີຂຶ້ນເນາະ. ເຈົ້າ ຂໍຂອບໃຈ. ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຂອງເມືອງ ຍັງໄດ້ຝາກເຖິງທຸກພາກສ່ວນ ຕະຫຼອດຮອດຜູ້ປະກອບການທີ່ຄ້າຂາຍຢູ່ເຂດເສັ້ນທາງດັ່ງກ່າວ ຈົ່ງເປັນເຈົ້າການຮັກສາຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມ ແລະ ປະຕິບັດຕາມລະບຽບຫຼັກການຢ່າງເຂັ້ມງວດ ເພື່ອຊ່ວຍກັນເຮັດໃຫ້ເມືອງສີໂຄດຕະບອງຮັບປະກັນໄດ້ຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍ. ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ຮູ້ວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີ ເປັນວັນປູກຕົ້ນໄມ້ແຫ່ງຊາດ, ເຊິ່ງກົງກັບວັນເດັກນ້ອຍສາກົນ, ເພື່ອປູກຈິດສຳນຶກໃຫ້ແກ່ເຍົາວະຊົນ ແລະ ອະນຸຊົນ ກໍຄືທົ່ວສັງຄົມ ໃຫ້ເຫັນໄດ້ເຖິງຄວາມສຳຄັນຂອງປ່າໄມ້, ການປົກປັກຮັກສາ, ພັດທະນາ ແລະ ນຳໃຊ້ປ່າໄມ້ຕາມທິດສີຂຽວ ແລະ ຍືນຍົງ. ປ່າໄມ້ມີຄວາມສຳຄັນທີ່ສຸດຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ, າດ ໂດຍທາງກົງ ແລະ ທາງອ້ອມ ໃນການປົກປັກຮັກສາດິນ, ແຫຼ່ງນ້ຳ ແລະ ຊີວະນານາພັນ ໃຫ້ມີຄວາມອຸດົມສົມບູນ, ພ້ອມທັງຫຼຸດຜ່ອນຜົນກະທົບຂອງການປ່ຽນແປງດິນຟ້າອາກາດ, ເຊິ່ງບົດບາດນີ້ມະນຸດເຮົາບໍ່ສາມາດຈະເຮັດແທນໄດ້. ພ້ອມນີ້ປ່າໄມ້ຍັງປະກອບສ່ວນຢ່າງຫຼວງຫຼາຍຕໍ່ການພັດທະນາຂະແໜງກະສິກຳ ແລະ ສິ່ງແວດລ້ອມ, ຕິດພັນກັບອຸດສາຫະກຳ ແລະ ການບໍລິການ ແລະ ການພັດທະນາພື້ນຖານໂຄງລ່າງ ເຊັ່ນ ເຂື່ອນໄຟຟ້າ, ນ້ຳຕົກ, ອ່າງເກັບນ້ຳເພື່ອການຜະລິດກະສິກຳ, ການຜະລິດເປັນສິນຄ້າ, ການຄົມມະນາຄົມ, ການຂຸດຄົ້ນຊັບພະຍາກອນປ່າໄມ້ ແລະ ເຄື່ອງປ່າຂອງດົງແບບຍືນຍົງ, ເຊິ່ງໄດ້ປະກອບສ່ວນສຳຄັນຕໍ່ການປັບປຸງຊີວິດການເປັນຢູ່ຂອງປະຊາຊົນ, ຕິດພັນກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ. ຮຽນຜູ້ນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ນັກຮຽນ, ນັກສຶກສາ ແລະ ພໍ່ແມ່ພີ່ນ້ອງຮ່ວມຊາດທັງຫຼາຍທີ່ຮັກແພງທັງຫຼາຍ. ຂ້າພະເຈົ້າຂໍຕາງໜ້າໃຫ້ການນຳພັກລັດ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ຂໍອະນຸຍາດແຈ້ງມາຍັງພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ, ນັກຮຽນ, ນັກສຶກສາ ແລະ ພໍ່ແມ່ພີ່ນ້ອງປະຊາຊົນຊາບວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີເປັນວັນປູກຕົ້ນໄມ້ແຫ່ງຊາດ, ຊຶ່ງໄດ້ກຳນົດເອົາວັນເດັກນ້ອຍສາກົນ ເພື່ອປູກຈິດສຳນຶກໃຫ້ແກ່ເຍົາວະຊົນ ແລະ ອະນຸຊົນ ກໍຄືປວງທົ່ວສັງຄົມ ໃຫ້ເຫັນໄດ້ຄວາມສຳຄັນຂອງປ່າໄມ້, ການປົກປັກຮັກສາ ແລະ ພັດທະນາ ແລະ ນຳໃຊ້ປ່າໄມ້ຕາມທິດສີຂຽວ ແລະ ຍືນຍົງ. ປ່າໄມ້ມີຄວາມສຳຄັນທີ່ສຸດຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ ໂດຍທາງກົງ ແລະ ທາງອ້ອມ ໃນການປົກປັກຮັກສາດິນ, ແຫຼ່ງນ້ຳ ແລະ ຊີວະນານາພັນ ໃຫ້ມີຄວາມອຸດົມສົມບູນ ພ້ອມທັງຫຼຸດຜ່ອນຜົນກະທົບຂອງການປ່ຽນແປງດິນຟ້າອາກາດ, ຊຶ່ງບົດບາດນີ້ມະນຸດເຮົາສາມາດຈະເຮັດແທນໄດ້. ພ້ອມນີ້ ປ່າໄມ້ຍັງປະກອບສ່ວນຢ່າງຫຼວງຫຼາຍຕໍ່ການພັດທະນາຂະແໜງການກະສິກຳ ແລະ ສິ່ງແວດລ້ອມ, ຕິດພັນກັບອຸດສາຫະກຳ ແລະ ການບໍລິການ ແລະ ການພັດທະນາພື້ນຖານໂຄງລ່າງ ເຊັ່ນ ເຂື່ອນໄຟຟ້ານ້ຳຕົກ, ອ່າງເກັບນ້ຳ ເພື່ອການຜະລິດກະສິກຳ, ການຜະລິດເປັນສິນຄ້າ, ການຄົມມະນາຄົມ, ການຂຸດຄົ້ນຊັບພະຍາກອນປ່າໄມ້ ແລະ ເຄື່ອງປ່າຂອງດົງແບບຍືນຍົງ, ຊຶ່ງໄດ້ປະກອບສ່ວນອັນສຳຄັນຕໍ່ກັບການປັບປຸງຊີວິດການເປັນຢູ່ຂອງປະຊາຊົນ, ຕິດພັນກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ, ດັ່ງທີ່ທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ ໄດ້ເວົ້າໄວ້ວ່າ ປ່າໄມ້ຄືຄຳຂຽວຂອງຊາດ. ບັນດາທ່ານທີ່ຮັກແພງທັງຫຼາຍ, ຍ້ອນເຫັນບົດບາດຄວາມໝາຍຄວາມສຳຄັນຂອງປ່າໄມ້ຕໍ່ກັບການພັດທະນາເສດຖະກິດສັງຄົມຂອງຊາດ, ການປົກປັກຮັກສາປ່າໄມ້ກໍຄືການປັບປຸງຊີວິດການເປັນຢູ່ ແລະ ການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ. ໃນວັນທີ 9 ກຸມພາ ປີ 1980 ສະພາລັດຖະມົນຕີໄດ້ອອກມະຕິຕົກລົງສະບັບເລກທີ 48/ສພລຖ ວ່າດ້ວຍການກຳນົດເອົາວັນທີ 1 ມິຖຸນາ ຊຶ່ງກົງກັບວັນເດັກນ້ອຍສາກົນ ເປັນວັນປູກຕົ້ນໄມ້ແຫ່ງຊາດ. ຕະຫຼອດໄລຍະກວ່າ 46 ປີທີ່ຜ່ານມາ, ພັກ ແລະ ລັດຖະບານຍາມໃດກໍມີຄວາມເປັນຫ່ວງເປັນໃຍຕໍ່ວຽກງານຄຸ້ມຄອງປ່າໄມ້ ໂດຍກຳນົດນະໂຍບາຍ, ກົດໝາຍ, ມະຕິ, ຄຳສັ່ງ ແລະ ນິຕິກຳຕ່າງໆ ທີ່ກ່ຽວຂ້ອງໃນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາປ່າໄມ້ ແລະ ດິນປ່າໄມ້ໃຫ້ແທດເໝາະກັບແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະ. ເຖິງຢ່າງໃດກໍຕາມ, ການປົກປັກຮັກສາປ່າໄມ້ຍັງມີສິ່ງທ້າທາຍ ແລະ ຜົນກະທົບທາງກົງ ແລະ ທາງອ້ອມຕໍ່ປ່າໄມ້ ແລະ ທີ່ດິນປ່າໄມ້, ໂດຍສະເພາະແມ່ນການຖາງປ່າ ແລະ ຈູດປ່າທີ່ມີທ່າອ່ຽງເພີ່ມຂຶ້ນໃນແຕ່ລະປີ, ລວມທັງການບຸກລຸກ ຈັບຈອງຊື້ຂາຍພື້ນທີ່ດິນສາມປະເພດປ່າ. ຜ່ານມາ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ປະສານສົມທົບກັບກະຊວງ, ອົງການປົກຄອງທ້ອງຖິ່ນທີ່ກ່ຽວຂ້ອງ ເພື່ອຄົ້ນຄວ້າ, ກຳນົດນະໂຍບາຍ, ອອກວິທີການໃນການແກ້ບັນຫາດັ່ງກ່າວ, ຄຽງຄູ່ກັບການປັບປຸງຊີວິດການເປັນຢູ່ຂອງປະຊາຊົນທີ່ອາໄສຢູ່ໃນເຂດປ່າໄມ້ ດ້ວຍການຮັບຮູ້ສິດນຳໃຊ້ທີ່ດິນ, ຂຶ້ນທະບຽນອອກໃບຕາດິນ, ຂຶ້ນທະບຽນອອກໃບຢັ້ງຢືນການນຳໃຊ້ທີ່ດິນປ່າໄມ້, ເຮັດສັນຍາການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ ແລະ ທີ່ດິນປ່າໄມ້ ຕາມຄຳສັ່ງສະບັບເລກທີ 20 ນຍ ເພື່ອສົ່ງເສີມການຜະລິດ ແລະ ສ້າງເສດຖະກິດຄອບຄົວຮູບແບບຕ່າງໆ ທີ່ເໝາະສົມຕາມທ່າແຮງຂອງແຕ່ລະທ້ອງຖິ່ນ. ເພື່ອຜັນຂະຫຍາຍມາດຕາ 60 ແລະ 164 ຂອງກົດໝາຍວ່າດ້ວຍປ່າໄມ້, ສືບຕໍ່ຈັດຕັ້ງປະຕິບັດຄຳສັ່ງເລກທີ 15 ນຍ ແລະ ຄຳສັ່ງເລກທີ 11 ນຍ, ທັງເປັນການສ້າງຂະບວນການປູກຈິດສຳນຶກໃຫ້ທົ່ວສັງຄົມໃນການສົ່ງເສີມ ປູກໄມ້ ແລະ ຟື້ນຟູປ່າໃຫ້ກວ້າງຂວາງ ແລະ ບັນລຸຕາມແຜນການທີ່ວາງໄວ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ອອກແຈ້ງການສະບັບເລກທີ 2070 ກສ ລົງວັນທີ 19 ພຶດສະພາ ປີ 2026 ເພື່ອເປັນການສ້າງຂະບວນການປູກຕົ້ນໄມ້ ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ປີ 2026. ນອກຈາກນີ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ສົມທົບກັບຄະນະພັກ, ອົງການປົກຄອງທ້ອງຖິ່ນໃນທົ່ວປະເທດ ກະກຽມແຜນການ ແລະ ຂະບວນການປູກໄມ້ຢູ່ທ້ອງຖິ່ນໃຫ້ເປັນຂະບວນຟົດຟື້ນ, ໂດຍມີແຜນການເກັບແກ່ນພັນໄມ້ໃຫ້ໄດ້ 121,000 ກວ່າກິໂລກຣາມ, ກ່າເບ້ຍໄມ້ 25,100,000 ກວ່າເບ້ຍ ແລະ ປູກໄມ້ 50,000 ກວ່າເຮັກຕາ. ສຳລັບວັນທີ 1 ມິຖຸນາ ປີ 2026 ນີ້, ໃນທົ່ວປະເທດມີແຜນຈະຈັດພິທີສ້າງຂະບວນການປູກຕົ້ນໄມ້ ໃນເນື້ອທີ່ປະມານ 7,300 ກວ່າເຮັກຕາ, ໂດຍຈະນຳໃຊ້ເບ້ຍໄມ້ຈຳນວນ 4,516,000 ກວ່າເບ້ຍ. ສຳລັບກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ປະສານສົມທົບກັບພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ ຮ່ວມກັນຈັດພິທີສ້າງຂະບວນການປູກໄມ້ ເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ຢູ່ນະຄອນຫຼວງວຽງຈັນ ໃນເນື້ອທີ່ປະມານ 50 ເຮັກຕາ. ໃນນັ້ນ, ຊະນິດພັນໄມ້ທີ່ຈະນຳໄປປູກແມ່ນມີໄມ້ດູ່, ໄມ້ແຕ້ຂ່າ, ໄມ້ຍາງ, ໄມ້ແຄນ, ໄມ້ວິກ, ໄມ້ສັກ ແລະ ໄມ້ກະຖິນເທພາ ຈຳນວນ 80,000 ກວ່າເບ້ຍ. ບັນດາທ່ານທີ່ນັບຖື ແລະ ຮັກແພງ, ຄຳຂວັນຂອງວັນປູກຕົ້ນໄມ້ແຫ່ງຊາດປະຈຳປີ 2026 ນີ້ ໄດ້ກຳນົດເອົາ ຮ່ວມແຮງຮ່ວມໃຈຊ່ວຍກັນປູກຕົ້ນໄມ້ຢ່າງໜ້ອຍໜຶ່ງຕົ້ນຕໍ່ໜຶ່ງຄົນຕໍ່ປີ. ຊົມເຊີຍວັນປູກຕົ້ນໄມ້ແຫ່ງຊາດວັນທີ 1 ມິຖຸນາ ປີ 2026 ຄົບຮອບ 46 ປີຢ່າງສຸດໃຈ. ປູກຕົ້ນໄມ້ໃນວັນນີ້ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ກາຍເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນເຂົ້າໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ຂໍຂອບໃຈ. ໂອກາດນີ້, ດັ່ງນັ້ນ ທ່ານ ລິນຄຳ ດວງສະຫວັນ ຍັງຮຽກຮ້ອງເຖິງປວງຊົນລາວທັງຊາດ ຈົ່ງເຊີດຊູສະຕິຮັກ ແລະ ຫວງແຫນຊັບພະຍາກອນປ່າໄມ້, ປະກອບສ່ວນໃນການປູກໄມ້ ແລະ ຟື້ນຟູປ່າ ໄປຄຽງຄູ່ກັບການຄຸ້ມຄອງ, ປົກປັກຮັກສາປ່າໄມ້ ອັນເປັນມໍລະດົກໂລກ ແລະ ຊັບສົມບັດຂອງວົງຄະນະຍາດແຫ່ງຊາດ ໃຫ້ນັບມື້ມີຄວາມອຸດົມສົມບູນ ແລະ ຍືນຍົງ ໂດຍບໍ່ມີວັນບົກແຫ້ງ. ເຮັດໃຫ້ຊັບພະຍາກອນປ່າໄມ້ປະກອບສ່ວນອັນສຳຄັນໃນການພັດທະນາເສດຖະກິດສັງຄົມຂອງຊາດ. ຄຳຂວັນຂອງວັນປູກຕົ້ນໄມ້ແຫ່ງຊາດປະຈຳປີ 2026 ນີ້ ກໍໄດ້ກຳນົດເອົາ ຮ່ວມແຮງຮ່ວມໃຈຊ່ວຍກັນປູກຕົ້ນໄມ້ ຢ່າງໜ້ອຍໜຶ່ງຕົ້ນຕໍ່ຄົນຕໍ່ປີ. ຊົມເຊີຍວັນປູກຕົ້ນໄມ້ແຫ່ງຊາດວັນທີ 1 ມິຖຸນາ 2026 ຄົບຮອບ 46 ປີຢ່າງສຸດໃຈ. ປູກຕົ້ນໄມ້ໃນວັນນີ້ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ພຶດສະພາ 2026 ທີ່ໂຮງຮຽນດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີປະທານສະມາຄົມກິລາສີລຶມເກົາຫຼີ, ມີຫົວໜ້າ, ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ເມືອງ, ປະທານໂຮງຮຽນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ບັນດາຄູຝຶກ, ນັກກິລາ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ, ທ່ານນາງ ບຸນເຫຼືອ ພົມມະທັດ ປະທານກຸ່ມໂຮງຮຽນຟ້າສີຄາມ ໄດ້ຂຶ້ນກ່າວຈຸດປະສົງໃນການສ້າງຕັ້ງສູນສົ່ງເສີມກິລາສີລຶມ ໃຫ້ຮູ້ວ່າ ການກໍ່ສ້າງສູນແຫ່ງນີ້ແມ່ນເພື່ອໃຫ້ກິລາສີລຶມເປັນຂົວຕໍ່ແຫ່ງມິດຕະພາບ, ດັ່ງທີ່ພວກເຮົາຈະໄດ້ເຫັນໃນລະດັບພິທີຕໍ່ໄປ, ໂດຍສະເພາະແມ່ນການມອບຮັບຜ້າຮັດແອວສັດບ້າ ແລະ ຊຸດກິລາ. ຜ້າສັດບ້ານີ້ບໍ່ແມ່ນພຽງແຕ່ອຸປະກອນກິລາ, ແຕ່ແມ່ນສັນຍະລັກແຫ່ງຄວາມຜູກພັນ ແລະ ຄວາມເຄົາລົບເຊິ່ງກັນແລະກັນ ທີ່ນັກກິລາທຸກຄົນຕ້ອງຍຶດຖື. ຂ້າພະເຈົ້າເຊື່ອໝັ້ນວ່າ ການທີ່ນັກຮຽນໄດ້ສວມໃສ່ຊຸດກິລາ ແລະ ຜ້າສັດບ້າທີ່ໄດ້ຮັບໃນຄັ້ງນີ້ ຈະເປັນການເລີ່ມຕົ້ນຂອງການຝຶກຝົນຮ່າງກາຍ ແລະ ລະບຽບວິໄນ ເພື່ອກ້າວສູ່ການເປັນນັກກິລາທີ່ມີຄຸນນະພາບໃນອະນາຄົດ. ໂຮງຮຽນຟ້າສີຄາມມີຄວາມມຸ່ງໝັ້ນທີ່ຈະເປັນສູນກາງໃນການບົ່ມເພາະນັກກິລາທີ່ມີຄຸນນະພາບ, ໂດຍໃຊ້ກິລາເປັນສື່ກາງໃນການສ້າງລະບຽບວິໄນ ແລະ ສາຍສຳພັນອັນດີງາມລະຫວ່າງຊາວລາວ ແລະ ຊາວເກົາຫຼີ, ທັງນີ້ກໍເພື່ອເປັນການແລກປ່ຽນດ້ານກິລາ, ການສຶກສາ ລະຫວ່າງລາວ-ເກົາຫຼີ. ງານໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນພິເສ ດ, ເນື່ອງຈາກວ່າເປັນຈຸດເລີ່ມຕົ້ນຂອງໂຄງການສຶກສາກິລາສີລຶມ ທີ່ວາງແຜນຂັບເຄື່ອນໂດຍທ່ານ ກົມ ແດຊອງ ຫົວໜ້າຝ່າຍກິດຈະກຳຂອງໂຮງຮຽນຟ້າສີຄາມ. ໂຮງຮຽນໄດ້ນຳກິລາສີລຶມຂອງເກົາຫຼີມາປັບໃຊ້ໃນພື້ນທີ່ການສຶກສາ ເພື່ອສົ່ງເສີມການເຕີບໂຕທີ່ດີຂອງນັກຮຽນ, ສ້າງຈິດສຳນຶກຄວາມເປັນຊຸມຊົນໂດຍຜ່ານຄຸນຄ່າ ເຊັ່ນ ຈິດໃຈແຫ່ງການທ້າທາຍ, ມາລະຍາດ, ຄວາມເຄົາລົບ, ຄວາມຮ່ວມມື ແລະ ຄວາມອົດທົນໂດຍສະເພາະ. ເຊິ່ງງານດັ່ງກ່າວນີ້ບໍ່ໄດ້ພຽງແຕ່ເປັນການເປີດຕົວກິດຈະກຳກິລາຂອງໂຮງຮຽນເທົ່ານັ້ນ, ແຕ່ຍັງເປັນເວທີສະທ້ອນໃຫ້ເຫັນຄຸນຄ່າທາງດ້ານການສຶກສາກິລາພື້ນເມືອງເກົາຫຼີ, ພ້ອມທັງເປັນພື້ນຖານສຳຄັນຂອງການແລກປ່ຽນບົດຮຽນດ້ານກິລາ ແລະ ການສຶກສາລະຫວ່າງລາວ-ເກົາຫຼີ. ທາງໂຮງຮຽນເຫັນວ່າ ກິລາສີລຶມບໍ່ແມ່ນພຽງການຝຶກຝົນທັກສະກິລາ, ແຕ່ເປັນເຄື່ອງມືທາງດ້ານການສຶກສາ ທີ່ສາມາດປູກຝັງວັດທະນະທຳແຫ່ງການເຄົາລົບ, ການຝຶກຝົນຕົນເອງ ແລະ ການເຕີບໂຕຮ່ວມກັນ. ຈາກນັ້ນ, ທ່ານ ບຸນຊູ ພະວິເສດ ຍັງໄດ້ມີຄຳເຫັນວ່າ, ສູນສົ່ງເສີມກິລາສີລຶມ, ກິລາມວຍປ້ຳພື້ນເມືອງຂອງເກົາຫຼີແຫ່ງນີ້ ຖືເປັນພື້ນຖານໂຄງລ່າງທີ່ສຳຄັນໃນການພັດທະນາຊັບພະຍາກອນມະນຸດຂອງເມືອງນາຊາຍທອງ. ກິລາບໍ່ພຽງແຕ່ຊ່ວຍສ້າງສຸຂະພາບທີ່ແຂງແຮງເທົ່ານັ້ນ, ແຕ່ຍັງເປັນບ່ອນຝຶກຝົນຄວາມອົດທົນ, ລະບຽບວິໄນ, ຄວາມສາມັກຄີ ແລະ ນ້ຳໃຈນັກກິລາໃຫ້ແກ່ເຍົາວະຊົນ. ເຊື່ອໝັ້ນວ່າສູນແຫ່ງນີ້ຈະເປັນແຫຼ່ງປູກຝັງພອນສະຫວັນ, ສ້າງນັກກິລາທີ່ດີ ແລະ ເປັນກຳລັງແຮງສຳຄັນ, ເປັນໃບໜ້າໃບຕາໃຫ້ແກ່ເມືອງ ແລະ ປະເທດຊາດໃນອະນາຄົດ, ພ້ອມທັງເປັນຂົວຕໍ່ທາງດ້ານວັດທະນະທຳ, ການຮັດແໜ້ນຄວາມສາມັກຄີລະຫວ່າງ ສປປ ລາວ ແລະ ສາທາລະນະລັດເກົາຫຼີ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນັ້ນ, ທ່ານ ຈອງ ສຸງກຶນ ປະທານສະມາຄົມສີລຶມເມືອງຢອງອິນ ຍັງໄດ້ໃຫ້ສຳພາດຕໍ່ທີມຂ່າວຂອງພວກເຮົາວ່າ, ພິທີໃນຄັ້ງນີ້ບໍ່ແມ່ນພຽງແຕ່ການເລີ່ມຕົ້ນຂອງທີມກິລາໜຶ່ງເທົ່ານັ້ນ, ແຕ່ເປັນຈຸດເລີ່ມຕົ້ນທີ່ສຳຄັນໃນການເປີດໂອກາດໃຫ້ນັກຮຽນມີຄວາມຝັນ ແລະ ຄວາມທ້າທາຍໃໝ່, ໂດຍສະເພາະກິລາສີລຶມເປັນກິລາດັ້ງເດີມຂອງເກົາຫຼີ ໄດ້ເຂົ້າມາເຊື່ອມກັບພາກການສຶກສາຂອງລາວ, ເພາະຊ່ວຍສົ່ງເສີມການເຕີບໂຕຂອງນັກຮຽນ. ນັບວ່າມີຄວາມໝາຍຫຼາຍ, ຫວັງວ່າຈະເປັນໂອກາດອັນດີທີ່ຊ່ວຍໃຫ້ສອງປະເທດໃກ້ຊິດກັນຫຼາຍຂຶ້ນຜ່ານດ້ານການສຶກສາ ແລະ ກິລາ. ກິລາສີລຶມບໍ່ແມ່ນກິລາທີ່ແຂ່ງຂັນກຳລັງພຽງຢ່າງດຽວ, ແຕ່ເປັນກິລາທີ່ສອນເລື່ອງມາລະຍາດ, ຄວາມອົດກັ້ນ, ຄວາມເຄົາລົບ ແລະ ຄວາມອົດທົນໄປພ້ອມກັນ. ນັກຮຽນສາມາດຮຽນຮູ້ວິທີຄວບຄຸມຕົນເອງ, ຮູ້ຈັກເຄົາລົບຄູ່ແຂ່ງ, ຝຶກຝົນຈິດໃຈໃນການຮ່ວມມືກັບຄົນອື່ນຜ່ານການຝຶກຊ້ອມ ແລະ ການແຂ່ງຂັນ. ດັ່ງນັ້ນຈຶ່ງເຫັນວ່າສີລຶມເປັນກິລາທີ່ມີຄຸນຄ່າຢ່າງຫຼາຍ, ບໍ່ພຽງແຕ່ພັດທະນາຮ່າງກາຍ, ແຕ່ຍັງມີຄຸນຄ່າໃນດ້ານການສ້າງຄຸນລັກສະນະນິໄສອີກດ້ວຍ. ພ້ອມຫວັງວ່າກິລານີ້ຈະບໍ່ພຽງແຕ່ເປັນການແນະນຳວັດທະນະທຳດັ້ງເດີມຂອງເກົາຫຼີເທົ່ານັ້ນ, ແຕ່ຈະເປັນຂົວເຊື່ອມໃຫ້ເຍົາວະຊົນຂອງສອງປະເທດໄດ້ເຂົ້າໃຈ ແລະ ເຄົາລົບກັນຫຼາຍຂຶ້ນ. ຄາດວ່າໃນຕໍ່ໜ້າຈະມີການແລກປ່ຽນອີກຫຼາຍຮູບແບບທີ່ປະສານທັງການສຶກສາ, ກິລາ ເພື່ອໃຫ້ສອງປະເທດໃກ້ຊິດກັນຫຼາຍຂຶ້ນ. ສະນັ້ນ, ຢາກຈະຝາກເຖິງນັກຮຽນທຸກຄົນ, ຂໍໃຫ້ເຫັນຄຸນຄ່າຂອງຂະບວນການຫຼາຍກວ່າຜົນການແພ້ຊະນະ ແລະ ຂໍໃຫ້ເຕີບໂຕດ້ວຍຄວາມພາກພຽນ ແລະ ຫົວໃຈທີ່ດີງາມ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂອງນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 25 ພຶດສະພາ ໂດຍການເຂົ້າຮ່ວມຂອງທ່ານ ບົວສອນ ບຸບຜາວັນ ອະດີດການນຳຂັ້ນສູງຂອງສູນກາງ. ໃນພິທີ, ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ກ່າວເປີດກອງປະຊຸມວ່າ, ກອງປະຊຸມໃນຄັ້ງນີ້ແມ່ນການສະຫຼຸບລາຍງານໂດຍສັງເຂບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນໃນອີກ 5 ປີຕໍ່ໜ້າ ຢ່າງມີຈຸດສຸມ ແລະ ຍົກໃຫ້ເຫັນໝາກຜົນຂອງການຈັດຕັ້ງປະຕິບັດໃນໄລຍະ 6 ເດືອນຕົ້ນປີ 2026 ແລະ ທິດທາງແຜນການທີ່ຕ້ອງຈັດຕັ້ງປະຕິບັດໃນ 6 ເດືອນທ້າຍປີ 2026 ບົນພື້ນຖານການຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຢ່າງຖືກຕ້ອງ, ສອດຄ່ອງ ແລະ ກົມກ່ຽວ, ເຊິ່ງເປັນບັນຫາທີ່ຕ້ອງຮຽກຮ້ອງມາຍັງບັນດາສະຫາຍຄະນະພັກ, ຄະນະກຳມະການປົກຄອງທຸກຂັ້ນທີ່ເຂົ້າຮ່ວມກອງປະຊຸມໃນມື້ນີ້ ໄດ້ພ້ອມກັນທົບທວນຄືນ ແລະ ນຳເອົາເນື້ອໃນຈິດໃຈດັ່ງກ່າວ ໄປຜັນຂະຫຍາຍເຂົ້າໃນຂະແໜງການ ແລະ ທ້ອງຖິ່ນຂອງຕົນ ໃຫ້ເກີດດອກອອກຜົນເປັນຮູບປະທຳ. ພິເສດ, ພວກເຮົາຈະໄດ້ຮັບຟັງການໂອ້ລົມທີ່ຈະກາຍເປັນເຂັມທິດຊີ້ນຳໃນການຈັດຕັ້ງຜັນຂະຫຍາຍບັນດາເນື້ອໃນຄາດໝາຍຂອງແຜນພັດທະນາເສດຖະກິດສັງຄົມ ຈາກທ່ານ ບົວສອນ ບຸບຜາວັນ ອະດີດ ນາຍົກລັດຖະມົນຕີແຫ່ງ ສປປ ລາວ. ໃນກອງປະຊຸມ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານໂດຍສັງເຂບ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂອງນະຄອນຫຼວງວຽງຈັນວ່າ 6 ເດືອນຕົ້ນປີ ເສດຖະກິດນະຄອນຫຼວງວຽງຈັນຂະຫຍາຍຕົວໃນລະດັບ 4.2 ສ່ວນຮ້ອຍ, ແຜນການປີໃຫ້ບັນລຸ 8 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ GDP ຄາດວ່າຈະບັນລຸ 55,194.57 ຕື້ກີບ, ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 6,708.09 ຕື້ກີບ, ສະເລ່ຍທັງຜູ້ສູນກາງ ແລະ ທ້ອງຖິ່ນເທົ່າກັບ 47.33 ສ່ວນຮ້ອຍຂອງແຜນການປີ, ຄາດຄະເນໝົດປີໃຫ້ໄດ້ 100 ສ່ວນຮ້ອຍ ແລະ ຈະສູ້ຊົນໃຫ້ໄດ້ເກີນແຜນ 10 ສ່ວນຮ້ອຍຂຶ້ນໄປ, ປະຕິບັດລາຍຈ່າຍໄດ້ 359.30 ຕື້ກີບ, ເທົ່າກັບ 47 ສ່ວນຮ້ອຍຂອງແຜນການປີ, ໄດ້ສຳເລັດໂຄງການສ້ອມແປງທາງຫຼວງແຫ່ງຊາດຂອບເຂດນະຄອນຫຼວງວຽງຈັນ ຈຳນວນສີ່ເສັ້ນທາງຄື ທາງເລກທີ 13 ໃຕ້, ທາງເລກ 10, ທາງເລກ 11 ເໜືອ ແລະ ທາງ 450 ປີ, ໄຟແດງດົງໂດກຫາທ່ານາແລ້ງ. ມີລວງຍາວທັງໝົດ 149 ກິໂລແມັດ, ສຳເລັດການກໍ່ສ້າງເສັ້ນທາງເບຕົງເຈັດເສັ້ນທາງ, ລວງຍາວ 40.8 ກິໂລແມັດ, ເທົ່າກັບ 68 ສ່ວນຮ້ອຍຂອງແຜນການປີ. ບູລະນະ ແລະ ສ້ອມແປງເສັ້ນທາງໄດ້ 53 ເສັ້ນທາງ, ລວງຍາວ 195.5 ກິໂລແມັດ, ເທົ່າກັບ 51.44 ສ່ວນຮ້ອຍຂອງແຜນການປີ. ສຳຫຼວດອອກແບບເສັ້ນທາງໄດ້ເກົ້າເສັ້ນທາງ, ສຳເລັດໂດຍພື້ນຖານການສຳຫຼວດອອກແບບຮ່ອງລະບາຍນ້ຳ 11 ຮ່ອງ, ຄວາມຍາວທັງໝົດ 31.7 ກິໂລແມັດ ແລະ ວຽກງານອື່ນໆ. ສຳລັບທິດທາງແຜນການ 6 ເດືອນທ້າຍປີ 2026 ແມ່ນຈະສູ້ຊົນປະຕິບັດຫົກເປົ້າໝາຍໃຫ້ມີຜົນສຳເລັດຄື ໜຶ່ງ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ ແລະ ຍືນຍົງ. ສອງ, ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ສາມາດຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ. ສາມ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ພັດທະນາສັງຄົມໃຫ້ມີການຂະຫຍາຍຕົວ ແລະ ມີຄຸນນະພາບສູງຂຶ້ນ. ສີ່, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງ ແລະ ສາມາດກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດຕ່າງໆ. ຫ້າ, ການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ. ຫົກ, ການຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ, ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ. ສຳລັບການສອບເສັງຈົບຊັ້ນ ປ.5 ແລະ ມ.4 ທົ່ວເມືອງຫາດຊາຍຟອງ ແມ່ນໄດ້ຈັດແບ່ງເປັນສາມສູນສອບເສັງ ຄື ສູນສອບເສັງ ມສ ສີຖານໃຕ້, ສູນສອບເສັງ ມສ ສາລະຄຳ ແລະ ສູນສອບເສັງ ມສ KNC. ເຊິ່ງໃນນັ້ນຊັ້ນ ປ.5 ແມ່ນມີນັກສອບເສັງທັງພາກລັດເອກະຊົນທັງໝົດ 1,526 ນ້ອງ ໃນຈຳນວນ 52 ໂຮງຮຽນ, ປະກອບມີວິຊາສອບເສັງຄື ພາສາລາວຂຽນທວາຍ, ຄະນິດສາດ ແລະ ວິຊາວິທະຍາສາດສິ່ງແວດລ້ອມ, ເຊິ່ງຈະດຳເນີນການສອບເສັງໃນວັນທີ 26 ຫາ 27 ພຶດສະພາ 2026. ສ່ວນການສອບເສັງຊັ້ນ ມ.4 ແມ່ນມີນັກຮຽນທັງພາກລັດເອກະຊົນທັງໝົດ 1,287 ນ້ອງ ໃນຈຳນວນ 17 ໂຮງຮຽນ, ປະກອບມີວິຊາພາສາລາວວັນນະຄະດີ, ວິຊາຄະນິດສາດ, ວິຊາວິທະຍາສາດທຳມະຊາດ, ວິຊາວິທະຍາສາດສິ່ງແວດລ້ອມ ແລະ ວິຊາພາສາອັງກິດ ຈະສອບເສັງໃນວັນທີ 10 ຫາ 12 ມິຖຸນາ 2026 ຢ່າງເປັນເອກະພາບກັນ ຕາມການແຈ້ງຂອງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ. ພິທີເປີດການສອບເສັງຢ່າງເປັນທາງການໄດ້ຈັດຂຶ້ນໃນວັນທີ 22 ພຶດສະພາ 2026 ຢູ່ທີ່ສະໂມສອນປົກຄອງເມືອງຫາດຊາຍຟອງ, ເຂົ້າຮ່ວມໂດຍທ່ານ ບົວໄສ ລຸນນະວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ທ່ານ ສົມສີ ເທບພະວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ພ້ອມບັນດາຄະນະຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງຫາດຊາຍຟອງ ວ່າດ້ວຍການແຕ່ງຕັ້ງຄະນະກຳມະການຮັບຜິດຊອບການຈັດຕັ້ງສອບເສັງຈົບຊັ້ນຮຽນ ປ.5 ແລະ ມ.4 ທັງພາກລັດ ແລະ ເອກະຊົນ, ໂດຍແນໃສ່ເພື່ອເຮັດໃຫ້ການເຄື່ອນໄຫວທາງດ້ານວຽກງານວິຊາການໄດ້ຖືກຈັດຕັ້ງປະຕິບັດຕາມໂຄງການຫຼັກສູດ ການຈັດການຮຽນການສອນໃຫ້ໄປຕາມຫ້າຫຼັກມູນຂອງການສຶກສາ ແລະ ສາມຂໍ້ແຂ່ງຂັນໃນສາຍສາມັນສຶກສາໃຫ້ມີຜົນສຳເລັດທີ່ດີ ແລະ ບັນລຸຕາມຄາດໝາຍຄຸນນະພາບການສຶກສາທີ່ກະຊວງສຶກສາທິການ ແລະ ກິລາວາງອອກ. ຂໍ້ຕົກລົງດັ່ງກ່າວແມ່ນໄດ້ລະບຸການແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມຢ່າງຮອບດ້ານ ເພື່ອເຮັດໃຫ້ແຜນການສອບເສັງຈົບຊັ້ນ ປ.5 ແລະ ມ.4 ຄັ້ງນີ້ ໄດ້ບັນລຸຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ພ້ອມນັ້ນກໍເພື່ອເປັນການຊີ້ນຳຕໍ່ແຕ່ລະອະນຸກຳມະການໃຫ້ຈັດຕັ້ງປະຕິບັດຕາມພາລະບົດບາດ, ສິດ, ໜ້າທີ່, ຮັບຜິດຊອບຂອງຕົນ ໂດຍໃຫ້ສອດຄ່ອງຕາມແຜນວຽກທີ່ກຳນົດໄວ້, ພ້ອມທັງຕິດຕາມປະເມີນຜົນການຈັດຕັ້ງປະຕິບັດແຕ່ລະໜ້າວຽກໃຫ້ສຳເລັດຕາມແຜນການສອບເສັງທີ່ໄດ້ກຳນົດໃນຫ້າຂັ້ນຕອນຄື ການປະສານງານກັບພື້ນຖານໃນການກະກຽມສອບເສັງ, ກະກຽມເນື້ອໃນເອກະສານຜ່ານຂັ້ນຫ້ອງການ ແລະ ເມືອງຢ່າງລະອຽດ, ກະກຽມເນື້ອໃນ ແລະ ຈັດຕັ້ງປະຕິບັດໃນມື້ເປີດການສອບເສັງໃຫ້ຮຽບຮ້ອຍ ເພື່ອໃຫ້ມີຄວາມພ້ອມ ແລະ ເປີດການສອບເສັງໃຫ້ທັນເວລາ, ພ້ອມທັງສະຫຼຸບລາຍງານຜົນຄະແນນຂອງນັກຮຽນແຕ່ລະຊັ້ນໃຫ້ລະອຽດຈະແຈ້ງ, ຊັດເຈນ, ໂປ່ງໃສທີ່ສຸດ. ສະພັງທອງ ສີພັນດອນ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດການກະກຽມປະກາດຕາແສງຢູ່ເມືອງໄຊເສດຖາ ແລະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນວັນທີ 26 ພຶດສະພາ 2026 ເຊິ່ງເບື້ອງຕົ້ນໄດ້ເຕົ້າໂຮມຢູ່ທີ່ຫ້ອງການປົກຄອງບ້ານດຸງ ເມືອງໄຊເສດຖາ. ໂອກາດນີ້ ສະຫາຍ ນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ ໄດ້ລາຍງານວ່າ ພາຍຫຼັງໄດ້ມີນິຕິກຳຈາກສູນກາງ ແລະ ນະຄອນຫຼວງວຽງຈັນ, ທາງເມືອງກໍໄດ້ຮ່າງຫາກະກຽມໄປຕາມຫ້າບາດກ້າວຄື ບາດກ້າວກະກຽມ, ບາດກ້າວເຊື່ອມຊຶມ, ບາດກ້າວປະຕິບັດຕົວຈິງລົງເຜີຍແຜ່ ແລະ ເກັບກຳຂໍ້ມູນຢູ່ຮາກຖານ, ບາດກ້າວຄົ້ນຄວ້າວິເຄາະວິໄຈ, ບາດກ້າວສະຫຼຸບຕົກລົງຮັບຮອງເອົາຊື່ຕາແສງ. ຂອບເຂດແດນໃນນີ້ໄດ້ເປັນເອກະພາບກຳນົດເອົາສີ່ຕາແສງຄື ໜຶ່ງ ຕາແສງທາດຫຼວງປະກອບມີ 15 ບ້ານ, ມີພົນລະເມືອງ 28,806 ຄົນ, ມີ 503 ໜ່ວຍ, ມີ 5,463 ຄອບຄົວ, 6,834 ຫຼັງຄາເຮືອນ. ຈຸດທີ່ຕັ້ງຂອງສຳນັກງານຕາແສງແມ່ນຕັ້ງຢູ່ໂຮງຮຽນປະຖົມບ້ານນາໄຊ. ສອງ ຕາແສງວັງຊາຍມີ 11 ບ້ານ, ມີພົນລະເມືອງ 34,002 ຄົນ, ມີ 512 ໜ່ວຍ, ມີ 7,040 ຄອບຄົວ, 7,723 ຫຼັງຄາເຮືອນ. ຈຸດທີ່ຕັ້ງສຳນັກງານປົກຄອງຕາແສງຕັ້ງຢູ່ໂຮງຮຽນປະຖົມບ້ານໂນນສະຫງ່າ. ສາມ ຕາແສງໂນນຫວາຍມີ 11 ບ້ານ, ມີພົນລະເມືອງ 38,507 ຄົນ, ມີ 523 ໜ່ວຍ, 8,418 ຄອບຄົວ, 8,924 ຫຼັງຄາເຮືອນ. ສຳນັກງານຕາແສງແມ່ນຕັ້ງຢູ່ໂຮງຮຽນບ້ານສົມສະຫງ່າ ແລະ ສີ່ ຕາແສງດຸງພັດທະນາມີ 11 ບ້ານ, ມີພົນລະເມືອງ 24,873 ຄົນ, ມີ 463 ໜ່ວຍ, 5,534 ຄອບຄົວ, 5,440 ຫຼັງຄາເຮືອນ. ຈຸດທີ່ຕັ້ງສຳນັກງານຕັ້ງຢູ່ໂຮງຮຽນບ້ານນາບຽນ, ເຊິ່ງມາຮອດປັດຈຸບັນແມ່ນໄດ້ສຳເລັດການສຳຫຼວດເຂດແດນລະຫວ່າງບ້ານຕໍ່ບ້ານ, ເຂດຕາແສງຕໍ່ຕາແສງ ແລະ ກຳນົດເຂດແດນແຜນທີ່ຂອງຕາແສງ, ພ້ອມທັງສຳຫຼວດພົນລະເມືອງ, ເກັບກຳຂໍ້ມູນຂອງບ້ານ ແລະ ທ່າແຮງຂອງຕາແສງ, ສຳເລັດການກຳນົດຈຸດທີ່ຕັ້ງຂອງຕາແສງ ທີ່ຈະເປັນຈຸດໃຈກາງໃນການໃຫ້ບໍລິການຮັບໃຊ້ປະຊາຊົນ, ສຳເລັດການຂຽນບົດວິພາກກຳນົດໂຄງປະກອບການຈັດຕັ້ງ ແລະ ບຸກຄະລາກອນ. ໃນໂອກາດນີ້, ທາງຄະນະຮັບຜິດຊອບຍັງໄດ້ສະເໜີງົບປະມານເພື່ອສ້ອມແປງສຳນັກງານປົກຄອງຕາແສງ, ພ້ອມສະເໜີບຸກຄະລາກອນ ແລະ ອຸປະກອນເພື່ອມາຮັບໃຊ້ວຽກງານໃຫ້ສຳເລັດທັນປະກາດຕາແສງໃນເດືອນກັນຍາທີ່ຈະມາເຖິງນີ້. ຈາກນັ້ນ, ສະຫາຍ ອາດສະພັງທອງ ສີພັນດອນ ພ້ອມດ້ວຍຄະນະ ກໍໄດ້ລົງຊຸກຍູ້ຢູ່ສອງຕາແສງຂອງເມືອງສີໂຄດຕະບອງ, ເຊິ່ງມີຕາແສງໜອງໜ້ຽວ ແລະ ຕາແສງສີໄຄ. ສະຫາຍ ອິນປອງ ທຸມມາ ເລຂາພັກເມືອງສີໂຄດຕະບອງ ໄດ້ລາຍງານວ່າ ເມືອງສີໂຄດຕະບອງແມ່ນມີສີ່ຕາແສງ, ໃນນີ້ຕາແສງໜອງໜ້ຽວມີແປດບ້ານ, ມີພົນລະເມືອງ 34,177 ຄົນ, ມີ 7,118 ຄອບຄົວ, ມີ 565 ໜ່ວຍ. ມາຮອດປັດຈຸບັນສຳເລັດການຂຽນພາລະບົດບາດ, ສິດ, ໜ້າທີ່ຂອງຄະນະກຳມະການປົກຄອງຕາແສງ, ການຮ່າງຂໍ້ຕົກລົງວ່າດ້ວຍການເກັບຄ່າທຳນຽມ ແລະ ຄ່າບໍລິການຜ່ານເອກະສານທາງການ ແລະ ການກຳນົດເນື້ອໃນບັນດາເອກະສານຕ່າງໆ ທີ່ຈະຮັບໃຊ້ບໍລິການປະຊາຊົນຂັ້ນຕາແສງ. ດ້ານສະຖານທີ່ໄດ້ກຳນົດເອົາຫ້ອງການກະສິກຳ ແລະ ປ່າໄມ້ຫຼັງເກົ່າ ເປັນສຳນັກງານປົກຄອງຕາແສງໜອງໜ້ຽວ, ເຊິ່ງມີເນື້ອທີ່ທັງໝົດ 3,200 ກວ່າຕາແມັດ, ປະກອບມີອາຄານຫ້ອງການໜຶ່ງຫຼັງ, ມີຫ້ອງເຮັດວຽກຫ້າຫ້ອງ, ເຮືອນພັກພະນັກງານໜຶ່ງຫຼັງ. ສ່ວນຕາແສງສີໄຄປະກອບມີ 22 ບ້ານ, ໂດຍຮວມເອົາ 10 ບ້ານຂອງເຂດສີໄຄ ແລະ 12 ບ້ານຂອງເຂດສີຖານເຂົ້າກັນ, ເຊິ່ງມີ 11 ບ້ານທີ່ມີເຂດແດນລຽບຕາມແມ່ນ້ຳຂອງ, ມີຄວາມຍາວ 5.7 ກິໂລແມັດ, ມີພົນລະເມືອງ ທັງໝົດ 25,717 ຄົນ, ມີ 4,973 ຄອບຄົວ, 406 ໜ່ວຍ, ໄດ້ກຳນົດເອົາຫ້ອງການບ້ານອາກາດເປັນສຳນັກງານປົກຄອງຕາແສງສີໄຄ ໂດຍຢູ່ຮ່ວມກັບອົງການປົກຄອງບ້ານອາກາດ. ໂອກາດນີ້ ທາງເມືອງຍັງໄດ້ສະເໜີພາກສ່ວນທີ່ກ່ຽວຂ້ອງຂັ້ນນະຄອນຫຼວງວຽງຈັນ ຕອບສະໜອງການຕິດຕັ້ງລະບົບໄວຟາຍ ເຄືອຂ່າຍຮັບປະກັນຄວາມແຮງ, ຄວາມໄວຕໍ່ກັບການບໍລິການປະຕູດຽວທັນສະໄໝ, ສະເໜີຂໍງົບປະມານໃນການປັບປຸງສຳນັກງານ, ບຸກຄະລາກອນ ແລະ ອຸປະກອນຮັບໃຊ້ວຽກງານ. ໃນໂອກາດລົງຊຸກຍູ້ ສະຫາຍເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ຍັງໄດ້ໃຫ້ທິດຊີ້ນຳ ໂດຍເນັ້ນໜັກໃຫ້ການສ້າງຕັ້ງຕາແສງຕ້ອງຍຶດແນວທາງຂອງສູນກາງພັກ ໂດຍໃຫ້ນຳໃຊ້ຫ້ອງການກຸ່ມເປັນສຳນັກງານຕາແສງກ່ອນ ເພື່ອປະຢັດງົບປະມານ ແລະ ສາມາດດຳເນີນວຽກໄດ້ທັນເວລາ. ສ່ວນບັນດາຄະນະຮັບຜິດຊອບຂັ້ນເມືອງຂອງນະຄອນຫຼວງວຽງຈັນ ຕ້ອງໄດ້ປະສານສົມທົບຮ່ວມກັນສູ້ຊົນ ເຮັດໃຫ້ສຳເລັດຕາມຄາດໝາຍທີ່ກຳນົດໄວ້. ມອບໃຫ້ຫ້ອງການການເງິນເມືອງສົມທົບກັບຫ້ອງການແຜນການ ແລະ ການລົງທຶນ ຄິດໄລ່ງົບປະມານບໍລິຫານການສ້ອມແປງຫ້ອງການ, ລະບົບນ້ຳ, ໄຟຟ້າໃຫ້ລະອຽດ ເພື່ອສະເໜີຂໍອະນຸມັດງົບປະມານຈາກຂັ້ນເມືອງ ແລະ ຂັ້ນນະຄອນຫຼວງວຽງຈັນ. ມອບໃຫ້ ປກສ, ປກຊ ເມືອງ ກວດກາຄືນຄຳສັ່ງແນະນຳວຽກງານວິຊາສະເພາະ, ຖືເອົາການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມເປັນໃຈກາງ, ກວດກາຄອບຄົວ ແລະ ເຮືອນຜູ້ມາພັກເຊົາ ເພື່ອປ້ອງກັນອາຊະຍາກຳຢາເສບຕິດ ແລະ ກຸ່ມສະແກມເມີຕ່າງໆ. ພ້ອມກັນນັ້ນ, ທຸກພາກສ່ວນກ່ຽວຂ້ອງຄວນຮີບຮ້ອນຄົ້ນຄວ້າໂຄງຮ່າງການຈັດຕັ້ງບຸກຄະລາກອນ, ງົບປະມານ ແລະ ກົນໄກການດຳເນີນວຽກ ເພື່ອເຮັດໃຫ້ບັນດາຕາແສງທີ່ໄດ້ກຳນົດຂຶ້ນ ສາມາດເປີດດຳເນີນງານ ແລະ ໃຫ້ບໍລິການປະຊາຊົນໄດ້ຢ່າງມີປະສິດທິຜົນ. ສະພາປະຊາຊົນແຂວງວຽງຈັນຈັດພິທີມອບຮັບໜ້າທີ່ ລະຫວ່າງທ່ານ ລຳໄມ ກູດລາວົງ ຮອງປະທານສະພາປະຊາຊົນແຂວງ, ປະທານຄະນະກຳມະການເສດຖະກິດ, ການເງິນ ແລະ ສິ່ງແວດລ້ອມຜູ້ເກົ່າ ແລະ ທ່ານ ສີທົນ ແສງພະຈັນ ຮອງປະທານສະພາປະຊາຊົນແຂວງ, ປະທານຄະນະກຳມະການເສດຖະກິດ, ການເງິນ ແລະ ສິ່ງແວດລ້ອມຜູ້ໃໝ່ ແລະ ມອບຮັບໜ້າທີ່ ລະຫວ່າງທ່ານ ຄຳຫຼ້າ ສີສຸວົງ ຫົວໜ້າຫ້ອງວ່າການສະພາປະຊາຊົນແຂວງວຽງຈັນຜູ້ເກົ່າ ແລະ ທ່ານນາງ ວົງເດືອນ ວັດຕະໂສ ຫົວໜ້າຫ້ອງວ່າການສະພາປະຊາຊົນແຂວງວຽງຈັນຜູ້ໃໝ່, ໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານ ພອນແກ້ວ ຂຸນພົນ ຮອງເລຂາພັກແຂວງ, ມີບັນດາຄະນະປະຈຳພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ກົມກອງ ແລະ ພາກສ່ວນກ່ຽວຂ້ອງ. ພ້ອມນີ້ຍັງໄດ້ປະກາດການຈັດຕັ້ງ ແລະ ບັນຈຸຊັບຊ້ອນບຸກຄະລາກອນໃສ່ໂຄງປະກອບການຈັດຕັ້ງຂອງສະພາປະຊາຊົນຊຸດທີ 5 ຄືນໃໝ່. ຈຸດປະສົງເພື່ອເຮັດໃຫ້ມີຄວາມແທດເໝາະກັບສະພາບຕົວຈິງ, ເຮັດໃຫ້ການຈັດຕັ້ງປະຕິບັດວຽກງານຕ່າງໆ ມີປະສິດທິພາບສູງຂຶ້ນ. ທ່ານນາງ ໄຊແສງຈັນ ແສງພະຈັນ ຮອງຫົວໜ້າຫ້ອງວ່າການສະພາປະຊາຊົນແຂວງວຽງຈັນ ໄດ້ຂຶ້ນຜ່ານມະຕິຕົກລົງຂອງປະທານສະພາປະຊາຊົນແຂວງວຽງຈັນ ວ່າດ້ວຍການແຕ່ງຕັ້ງຮອງປະທານສາມຄະນະກຳມະການ ແລະ ຮອງຫົວໜ້າຫ້ອງວ່າການສະພາປະຊາຊົນແຂວງມີຄື ຄະນະປະຈຳສະພາປະຊາຊົນແຂວງ ຕົກລົງເຫັນດີແຕ່ງຕັ້ງ ທ່ານ ສາຍສະໝອນ ວໍລະຈິດ ແລະ ທ່ານນາງ ໄຊແສງຈັນ ແສງພະຈັນ ເປັນຮອງປະທານຄະນະກຳມະການເສດຖະກິດ, ການເງິນ ແລະ ສິ່ງແວດລ້ອມ, ແຕ່ງຕັ້ງທ່ານ ທອງສູນ ສາມຸນຕີ ແລະ ທ່ານ ບຸນໄທ ໄຊຍະລາດ ເປັນຮອງປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍຸຕິທຳ, ແຕ່ງຕັ້ງທ່ານນາງ ເພັດສະໝອນ ສຸທຳມະວົງ ແລະ ທ່ານນາງ ແຫວນຄຳ ແສງຈັນທະວົງ ເປັນຮອງປະທານຄະນະກຳມະການວັດທະນະທຳບັນດາເຜົ່າ ແລະ ສາສະໜາ, ແຕ່ງຕັ້ງທ່ານ ພຸດທະສັກ ໄຊຍະວົງ ແລະ ທ່ານ ໄຊຍະພອນ ແສງແກ້ວມີໄຊ ເປັນຮອງຫົວໜ້າຫ້ອງວ່າການສະພາປະຊາຊົນແຂວງ. ໂອກາດນີ້, ທ່ານ ພອນແກ້ວ ຂຸນພົນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ໄດ້ຮັບການແຕ່ງຕັ້ງ, ພ້ອມທັງເນັ້ນໜັກໃຫ້ແຕ່ລະສະຫາຍ ຈົ່ງສຸມທຸກສະຕິປັນຍາຂອງຕົນ ໃນການຈັດຕັ້ງປະຕິບັດວຽກງານຕາມສິດ, ພາລະບົດບາດຂອງຕົນ ຕາມທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ ມີຄວາມສຳເລັດຕາມລະດັບຄາດໝາຍ. ທ່ານຜູ້ຊົມທີ່ເຄົາລົບ ແລະ ປິດທ້າຍການລາຍງານຂ່າວພາກເຊົ້າຂອງພວກເຮົາໃນມື້ນີ້ ຈະພາທ່ານຜູ້ຊົມມາຕິດຕາມຊາວກະສິກອນເມືອງໄຊຈຳພອນ ແຂວງບໍລິຄຳໄຊ ຈັດພິທີຝຶກອົບຮົມວິທີການລ້ຽງໝູ ແລະ ການປ້ອງກັນພະຍາດສັດໃຫຍ່ປະເພດງົວ ແລະ ຄວາຍ. ເພື່ອເປັນການຊຸກຍູ້ສົ່ງເສີມໃຫ້ຊາວກະສິກອນເມືອງໄຊຈຳພອນ ໃນການລ້ຽງສັດໃຫ້ກາຍເປັນສິນຄ້າ ໂດຍນຳໃຊ້ເຕັກນິກວິທະຍາສາດເຂົ້າໃນການຜະລິດສ້າງລາຍຮັບເຂົ້າຄອບຄົວໃຫ້ມີຄວາມຍືນຍົງ. ໃນອາທິດທີ່ຜ່ານມານີ້, ພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ ໄດ້ສົມທົບກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຈັດຝຶກອົບຮົມເຕັກນິກວິທີການລ້ຽງໝູ ແລະ ການປ້ອງກັນພະຍາດສັດໃຫຍ່ປະເພດງົວ ແລະ ຄວາຍ ໃຫ້ຊາວກະສິກອນ, ພໍ່ແມ່ປະຊາຊົນຊາວເມືອງໄຊຈຳພອນ ຜູ້ທີ່ມີອາ ຍຸ 15 ຫາ 35 ປີ. ການຝຶກອົບຮົມໃນຄັ້ງນີ້ແມ່ນໄດ້ແຍກອອກເປັນສອງຫົວຂໍ້ຄື ຝຶກອົບຮົມວິທີການລ້ຽງໝູ ແມ່ນໄດ້ກຳນົດເອົາສອງບ້ານຄື ບ້ານໂພນຄຳ ແລະ ບ້ານໂພນງາມ. ຝຶກອົບຮົມວິທີການປ້ອງກັນພະຍາດສັດໃຫຍ່ ແມ່ນກຳນົດເອົາສີ່ບ້ານຄື ບ້ານໂພນເມືອງ, ສົບຄີ, ບ້ານວັງບານ ແລະ ບ້ານນ້ຳປັນ. ໃນການຝຶກອົບຮົມໃນຄັ້ງນີ້ ທາງໂຄງການຍັງນຳເອົາໝູຈຳນວນ 54 ໂຕ ແລະ ອຸປະກອນຢາປ້ອງກັນພະຍາດສັດໃຫຍ່ຈຳນວນໜຶ່ງມາມອບໃຫ້ກຸ່ມເປົ້າໝາຍ ເຂົ້າໃນການຈັດຝຶກອົບຮົມຂອງແຕ່ລະບ້ານ ເມືອງໄຊຈຳພອນອີກດ້ວຍ, ເຊິ່ງລວມມູນຄ່າທັງໝົດ 500 ກວ່າລ້ານກີບ. ໃນວັນທີ 25 ພຶດສະພາ 2026 ນີ້ ຢູ່ທີ່ນະຄອນຫຼວງວຽງຈັນ ໄດ້ມີພິທີພົບປະສອງຝ່າຍ, ເຊິ່ງນຳໂດຍສະຫາຍ ພົງສະຫວັນ ສີລິພັນ ກຳມະການສູນກາງແນວລາວສ້າງຊາດ, ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ ແລະ ສະຫາຍນາງ ເຈືອງ ທິ ບິກແຫ້ງ ກຳມະການປະຈຳພັກ, ຮອງປະທານຜູ້ປະຈຳການແນວໂຮມປະເທດຫວຽດນາມ ນະຄອນໂຮຈິມິນ. ໃນໂອກາດພົບປະຄັ້ງນີ້, ສະຫາຍ ພົງສະຫວັນ ສີລິພັນ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມຂອງຄະນະຜູ້ແທນໃນຄັ້ງນີ້, ພ້ອມທັງໄດ້ແຈ້ງສະພາບການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນໂດຍສັງເຂບ, ເຊິ່ງໃນຊຸມປີທີ່ຜ່ານມາ, ເສດຖະກິດນະຄອນຫຼວງວຽງຈັນມີການຂະຫຍາຍຕົວໃນລະດັບ 6.6 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ GDP ບັນລຸ 89,287.8 ຕື້ກີບ, ສະເລ່ຍຕໍ່ຫົວຄົນໄດ້ 85.17 ລ້ານກີບ. ໃນນັ້ນ, ຂະແໜງອຸດສາຫະກຳກວມ 49 ສ່ວນຮ້ອຍ, ບໍລິການ 38 ສ່ວນຮ້ອຍ ແລະ ກະສິກຳ 13 ສ່ວນຮ້ອຍ. ນອກຈາກນີ້ຍັງໄດ້ແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດນະຄອນຫຼວງວຽງຈັນສະໄໝທີ 9 ທີ່ຫາກໍສຳເລັດໃນຕົ້ນເດືອນເມສາ 2026 ທີ່ຜ່ານມາ, ເຊິ່ງໄດ້ຮັບຮອງເອົາຄະນະກຳມະການຊຸດໃໝ່ຈຳນວນ 141 ທ່ານ ແລະ ໄດ້ກຳນົດແຜນພັດທະນາ 5 ປີຕໍ່ໜ້າ 2026 ຫາ 2030 ທີ່ປະກອບມີຫ້າແຜນງານໃຫຍ່ ແລະ 41 ໂຄງການ. ປັດຈຸບັນນະຄອນຫຼວງວຽງຈັນສາມາດປະກາດບ້ານສາມັກຄີປອງດອງໄດ້ແລ້ວ 434 ບ້ານ ແລະ ເມືອງສາມັກຄີປອງດອງໜຶ່ງເມືອງຄື ເມືອງນາຊາຍທອງ. ສຳລັບຜົນສຳເລັດໃນການຮ່ວມມືລະຫວ່າງສອງນະຄອນໃນໄລຍະຜ່ານມາ ແມ່ນໄດ້ມີການແລກປ່ຽນຄະນະຜູ້ແທນຂັ້ນສູງ ແລະ ວິຊາການຢ່າງເປັນປົກກະຕິ. ພິເສດໄດ້ຮັບການຊ່ວຍເຫຼືອທຶນດ້ານການສຶກສາລະດັບປະລິນຍາໂທໜຶ່ງທຶນ ແລະ ປະລິນຍາຕີສາມທຶນ ໃຫ້ແກ່ນະຄອນຫຼວງວຽງຈັນ ຕະຫຼອດຮອດການຊ່ວຍເຫຼືອດ້ານວັດຖຸທຶນຮອນຕ່າງໆ ແລະ ເພື່ອສືບຕໍ່ຜັນຂະຫຍາຍສາຍພົວພັນໃຫ້ແຕກດອກອອກຜົນຍິ່ງໆຂຶ້ນ. ທັງສອງຝ່າຍໄດ້ຢືນຢັນທີ່ຈະຮ່ວມກັນຈັດຕັ້ງປະຕິບັດເນື້ອໃນບົດບັນທຶກການຮ່ວມມືໃນໄລຍະປີ 2025 ຫາ 2030 ທີ່ໄດ້ລົງນາມຮ່ວມກັນໃນວັນທີ 30 ພຶດສະພາ 2025 ໃຫ້ປາກົດຜົນເປັນຈິງ. ກອງປະຊຸມພາຍໃຕ້ການເປັນປະທານຂອງສະຫາຍ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ, ມີຫ້ອງການອ້ອມຂ້າງເມືອງ, ພະນັກງານກໍ່ສ້າງຮາກຖານການເມືອງ ພ້ອມດ້ວຍເລຂາພັກໃນບ້ານເຂົ້າຮ່ວມ. ໂອກາດດັ່ງກ່າວ, ສະຫາຍ ໄອສູນ ສະພັງທອງ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງສັງທອງ ໄດ້ຕີລາຄາການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະ 5 ປີຜ່ານມາ, ເຊິ່ງອົງຄະນະພັກເມືອງສັງທອງໄດ້ຄົ້ນຄວ້າອອກມະຕິຕົກລົງວ່າດ້ວຍການຫັນພະນັກງານລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ຈຳນວນຫ້າສະບັບ, ມີຈຳນວນທັງໝົດ 320 ສະຫາຍ, ໃນນັ້ນຈາກນະຄອນຫຼວງວຽງຈັນ 12 ສະຫາຍ, ພະນັກງານລົງກໍ່ສ້າງຮາກຖານການເມືອງ ໃນການເຮັດໜ້າທີ່ຊ່ວຍບ້ານຕາມສີ່ພາລະບົດບາດ, ສີ່ເນື້ອໃນ, ສີ່ຄາດໝາຍ. ຄະນະພັກ, ອົງການປົກຄອງຂັ້ນເມືອງ, ບ້ານ ໄດ້ເອົາໃຈໃສ່ການສຶກສາອົບຮົມການເມືອງແນວຄິດເປັນບັນຫາສຳຄັນ, ຫັນເອົາແນວທາງນະໂຍບາຍຂອງພັກ, ລະບຽບກົດໝາຍ ແລະ ບັນດາເອກະສານຕ່າງໆຂອງຂັ້ນເທິງ ແລະ ຂັ້ນເມືອງວາງອອກລົງເຜີຍແຜ່ໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ, ກຳລັງປະກອບອາວຸດ, ອົງການປົກຄອງບ້ານ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າຢ່າງກວ້າງຂວາງ ແລະ ເປັນປົກກະຕິ. ທົ່ວເມືອງສັງທອງມີສາມຄະນະພັກຮາກຖານ, 20 ໜ່ວຍພັກຂຶ້ນກັບ, ມີ 64 ໜ່ວຍພັກຮາກຖານ, ຫ້າໜ່ວຍພັກສະເພາະຮາກຖານບ້ານ, ມີໜຶ່ງຄະນະພັກຮາກຖານ, ມີສາມໜ່ວຍພັກຂຶ້ນກັບ, ມີ 34 ໜ່ວຍພັກຮາກຖານ, ມີສະມາຊິກພັກ 676 ສະຫາຍ, ນຳພາຈັດຕັ້ງປະຕິບັດແຜນການສ້າງພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ຮັບປະກັນດ້ານປະລິມານ ແລະ ຄຸນນະພາບໃນ 5 ປີຜ່ານມາ. ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຮາກຖານບ້ານ ສາມາດບັນລຸໄດ້ 94.28 ສ່ວນຮ້ອຍ ຂຶ້ນໄປໃນແຕ່ລະປີ. ນອກຈາກນີ້, ກອງປະຊຸມຍັງໄດ້ຮັບຟັງການປະກອບຄຳເຫັນກະກຽມຄວາມພ້ອມປະກາດສ້າງຕັ້ງຕາແສງຢູ່ເມືອງສັງທອງ, ການຊຸກຍູ້ສົ່ງເສີມການຜະລິດເປັນສິນຄ້າຕິດພັນການແກ້ໄຂຄວາມທຸກຍາກ, ການສ້າງຄອບຄົວພັດທະນາຕິດພັນກັບການແກ້ໄຂບັນຫາທີ່ດິນ ແລະ ຕ້ານອັກຄີໄພ, ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ພ້ອມທັງຮັບຟັງການໂອ້ລົມຂອງທ່ານປະທານຕື່ມອີກ. ວັນທີ 21 ພຶດສະພາ 2026 ຢູ່ທີ່ກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ຈັດພິທີມອບຮັບ ແລະ ຈັດສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ ກັບຄືນສູ່ປະເທດຈຳນວນໜຶ່ງອັດຖິ, ໂດຍມີສະຫາຍ ທະວີໄຊ ເໝົາຊົມພູ ຮອງເລຂາຄະນະພັກ, ຫົວໜ້າຄະນະປະຕິບັດງານພິເສດນະຄອນຫຼວງວຽງຈັນ, ສະຫາຍ ຫງວຽນ ທິຫງວຽດ ຮອງປະທານຄະນະກຳມະການປະຊາຊົນ, ຫົວໜ້າຄະນະປະຕິບັດງານພິເສດແຂວງຮ່າຕິງ ສສ ຫວຽດນາມ, ມີສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ ພ້ອມດ້ວຍພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ພາກສ່ວນຕ່າງໆກໍໄດ້ເຂົ້າວາງພວງມາລາ, ໃນນັ້ນມີຄະນະປະຕິບັດງານພິເສດນະຄອນຫຼວງວຽງຈັນ, ຄະນະປະຕິບັດງານພິເສດແຂວງຮ່າຕິງ, ທູດທະຫານຫວຽດນາມປະຈຳລາວ, ກອງບັນຊາການທະຫານນະຄອນຫຼວງວຽງຈັນ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ສະຫະພັນນັກຮົບເກົ່ານະຄອນຫຼວງວຽງຈັນ, ພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ອົງການປົກຄອງເມືອງໄຊທານີ ແລະ ອົງການຈັດຕັ້ງມະຫາຊົນນະຄອນຫຼວງວຽງຈັນ ເພື່ອເປັນການສະແດງເຖິງຄວາມກະຕັນຍູຮູ້ບຸນຄຸນ ຕໍ່ຜົນງານຄຸນງາມຄວາມດີຂອງບັນດາສະຫາຍນັກຮົບວີລະຊົນ, ທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດ ເພື່ອພາລະກິດອັນສູງສົ່ງ ເພື່ອຄວາມອຸດົມສົມບູນພູນສຸກຂອງປະຊາຊົນລາວ, ກໍຄືການປະຕິບັດໜ້າທີ່ດ້ວຍນ້ຳໃຈສາກົນຢູ່ລາວໃນປາງສົງຄາມ, ໂດຍປະຕິບັດຕາມສັນຍາຂອງສອງລັດຖະບານ ແລະ ບົດບັນທຶກຊ່ວຍຈຳລະຫວ່າງສອງຄະນະປະຕິບັດງານພິເສດລາວ-ຫວຽດນາມ ກ່ຽວກັບການຊອກຫາ ແລະ ຂຸດຄົ້ນອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍຊີວິດໃນປາງສົງຄາມຢູ່ລາວ, ເວົ້າລວມເວົ້າສະເພາະຢູ່ນະຄອນຫຼວງວຽງຈັນ, ໂດຍໄດ້ປະສານງານກັນແໜ້ນລະຫວ່າງ ຄະນະປະຕິບັດງານພິເສດຂອງນະຄອນຫຼວງວຽງຈັນ ກັບຄະນະປະຕິບັດງານພິເສດແຂວງຮ່າຕິງ, ເຊິ່ງເລີ່ມແຕ່ປີ 2000 ມາເຖິງປີ 2025 ສາມາດຂຸດຄົ້ນໄດ້ 132 ອັດຖິ ແລະ ໄດ້ມອບຮັບຈັດສົ່ງແລ້ວ. ສະເພາະປີ 2026 ນີ້, ໜ່ວຍງານຊອກຄົ້ນ ແລະ ຂຸດຄົ້ນໄດ້ລົງມືປະຕິບັດນັບແຕ່ເດືອນມີນາ ຫາເດືອນພຶດສະພາ, ສາມາດຂຸດຄົ້ນໄດ້ຕົວຈິງຈຳນວນໜຶ່ງອັດຖິ. ໃນຕອນເຊົ້າຂອງວັນທີ 22 ພຶດສະພາ 2026 ກໍໄດ້ມີພິທີຈັດສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມຢູ່ ສປປ ລາວ ກັບຄືນສູ່ປະເທດຢ່າງສົມກຽດ. 25 ຫາ 26 ພຶດສະພາ 2026 ເຊິ່ງນຳໂດຍ ພົນຈັດຕະວາ ຫງວຽນ ຫົງທາຍ ຮອງຫົວໜ້າການເມືອງ, ຫົວໜ້າຄະນະຊີ້ນຳ 515 ທະຫານເຂດ 2 ໄດ້ເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງອຸດົມໄຊ. ການເຄື່ອນໄຫວໃນຄັ້ງນີ້ ໄດ້ເຂົ້າຢ້ຽມຄຳນັບການນຳຂອງແຂວງອຸດົມໄຊ, ໂດຍແມ່ນທ່ານ ຄຳດີ ວົງລ້ອມ ຮອງເລຂາພັກແຂວງ ພ້ອມດ້ວຍຄະນະ ໃຫ້ການຕ້ອນຮັບ ເພື່ອລາຍງານຈຸດປະສົງໂດຍລວມໃນການເຄື່ອນໄຫວເຮັດວຽກຂອງຕົນ, ໂດຍສະເພາະແມ່ນການພົວພັນປະສານງານກັບກອງເລຂາຄະນະປະຕິບັດງານພິເສດຂອງແຂວງອຸດົມໄຊ ໃນການຮັບອັດຖິຂອງນາຍ ແລະ ພົນທະຫານອາສາສະໝັກ ແລະ ຊ່ຽວຊານ ສສ ຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມ ຢູ່ຫົກແຂວງພາກເໜືອຂອງ ສປປ ລາວ, ເວົ້າລວມເວົ້າສະເພາະກໍຄືຢູ່ພາຍໃນແຂວງອຸດົມໄຊ ກັບຄືນສູ່ພູມລຳເນົາຂອງຕົນ. ຈາກນັ້ນ, ຄະນະຜູ້ແທນກອງບັນຊາການທະຫານເຂດ 2 ແຫ່ງ ສສ ຫວຽດນາມ ພ້ອມດ້ວຍການນຳແຂວງ ໄດ້ພ້ອມກັນເຂົ້າຮ່ວມພິທີວາງພວງມາລາ ຢູ່ອະນຸສາວະລີຮ່ວມນ້ຳໃຈສາມັກຄີສູ້ຮົບລາວ-ຫວຽດນາມ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນ ແລະ ຄວາມເຄົາລົບຕໍ່ຜູ້ທີ່ເສຍສະຫຼະຊີວິດເລືອດເນື້ອຢ່າງພິລະອາດຫານ ເຂົ້າໃນພາລະກິດຕໍ່ສູ້ກູ້ຊາດເພື່ອເອກະລາດ, ເສລີພາບ ແລະ ພາລະກິດປະຕິວັດຂອງສອງຊາດລາວ-ຫວຽດນາມໃນໄລຍະຜ່ານມາ, ທັງເປັນການເພີ່ມທະວີຄວາມສາມັກຄີແບບພິເສດ ແລະ ການພົວພັນຮ່ວມມືຮອບດ້ານຂອງສອງພັກສອງລັດ, ປະຊາຊົນສອງຊາດລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນຊົ່ວກາລະນານ. ທ່ານຜູ້ຊົມທີ່ເຄົາລົບ ແລະ ປິດທ້າຍການລາຍງານຂ່າວພາກເຊົ້າຂອງພວກເຮົາໃນມື້ນີ້ ຈະພາທ່ານຜູ້ຊົມມາຕິດຕາມຂ່າວ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງທ່າແຂກ ຈັດພິທີມອບຮັບໃບຕາດິນໃຫ້ສາມບ້ານຄື ບ້ານໂພນສູງ, ບ້ານນາມ່ວງ ແລະ ບ້ານໂພນງາມ. ພິທີຈັດຂຶ້ນໃນອາທິດທີ່ຜ່ານມາ ໂດຍການເປັນປະທານຂອງທ່ານ ສັກດາ ແກ້ວມະນີໄຊ ປະທານຄະນະກຳມະການປົກຄອງເມືອງທ່າແຂກ, ທ່ານ ເພັດມະນີ ກອງມະນີ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງທ່າແຂກ, ມີບັນດາຄະນະຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ຕາງໜ້າຈາກຂະແໜງບໍລິຫານ, ຕະຫຼອດຮອດພະນັກງານ ແລະ ນາຍບ້ານທັງສາມບ້ານເຂົ້າຮ່ວມ. ທ່ານ ຕັງເຊັງ ພົງເຂັມທອງ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງທ່າແຂກ ຂຶ້ນຜ່ານບົດລາຍງານຫຍໍ້ກ່ຽວກັບວຽກງານສຳຫຼວດວັດແທກ, ສາມາດລົງສຳຫຼວດວັດແທກຂຶ້ນທະບຽນທີ່ດິນປະກອບມີຄື ບ້ານໂພນງາມ ສາມາດສຳຫຼວດວັດແທກຂຶ້ນທະບຽນອອກໃບຕາດິນໄດ້ 311 ຕອນ ໃນເນື້ອທີ່ທັງໝົດ 2 ລ້ານກວ່າຕາແມັດ. ບ້ານໂພນສູງ ສາມາດສຳຫຼວດວັດແທກຂຶ້ນທະບຽນອອກໃບຕາດິນໄດ້ 459 ຕອນ ໃນເນື້ອທີ່ທັງໝົດ 2 ລ້ານກວ່າຕາແມັດ. ບ້ານນາມ່ວງ ສາມາດສຳຫຼວດວັດແທກຂຶ້ນທະບຽນອອກໃບຕາດິນໄດ້ 654 ຕອນ ເນື້ອທີ່ທັງໝົດ 1 ລ້ານກວ່າຕາແມັດ. ຈາກນັ້ນ, ໃນພິທີຄະນະຮັບຜິດຊອບໄດ້ຂຶ້ນຜ່ານຂໍ້ຕົກລົງເລກທີ 163 ເຫັນດີແຕ່ງຕັ້ງທ່ານ ຫຼັ່ງ ຈະເລີນສຸກ, ທ່ານ ວິລະພອນ ເມກດາລາ ແລະ ທ່ານນາງ ເກດສະໜາ ເດັ່ນປະທຸມທິບ ລົງປະຈຳຢູ່ຕາແສງນາເສ ແລະ ຜ່ານຂໍ້ຕົກລົງເລກທີ 1017 ແລະ 1020 ວ່າດ້ວຍການອະນຸມັດໃຫ້ລັດຖະກອນຮັບອຸດໜູນບຳນານ, ເຊິ່ງອະນຸມັດໃຫ້ທ່ານນາງ ວົງແຫວນ ເພັງແພງເມືອງ ແລະ ທ່ານ ຫັດສະດີ ໂຄດອາຍາ ຮັບອຸດໜູນບຳນານ, ໂດຍໃຫ້ກຽດຂຶ້ນມອບຂໍ້ຕົກລົງຂອງທ່ານ ເພັດມະນີ ກອງມະນີ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງທ່າແຂກ ແລະ ເປັນກຽດຂຶ້ນມອບໃບຕາດິນໃຫ້ທັງສາມບ້ານ ໂດຍທ່ານ ສັກດາ ແກ້ວມະນີໄຊ ປະທານຄະນະກຳມະການປົກຄອງເມືອງທ່າແຂກ.